ອ້າວ ສຸກສະບາຍດີ ພີ່ໆນ້ອງໆ ມື້ນີ້ລະ ທາງພໍ່ບ້ານຕະຫຼອດເນາະ ໄດ້ມາເກັບພາບບັນຍາກາດຍາມຄ່ຳເນາະ ຍາມແລງ ຢູ່ທີ່ບ້ານນາເມືອງເດີ ບ້ານນາເມືອງນີ້ລະ ຢູ່ເມືອງທ່າແຂກນີ້ລະ ແຂວງຄຳມ່ວນ. ເພາະວ່າຈຸດປະສົງທາງພໍ່ບ້ານຕະຫຼອດນີ້ລະ ຖ້າວ່າຊິໄປຫາປານ້ຳຂອງເນາະ ຊິໄປໃສ່ມອງ ຫຼືວ່າຫວ່ານແຫເນາະ ໄດ້ຍິນຊາວບ້ານເພິ່ນວ່າ ປາຂຶ້ນເນາະ ປາຂຶ້ນ ກໍເລີຍວ່າຊິເອົາແຫນີ້ໄປຫວ່ານ ເຮັດຈັ່ງໃດລະ ຊິໄດ້ບໍ່ ຫຼືບໍ່ໄດ້ ແລ້ວກໍຕາມພໍ່ບ້ານພາເລາະໄປເລີຍເດີ. ອັນນີ້ລະມັນ ອັນນີ້ລະເກັບພາບບັນຍາກາດ ທ່ານຜູ້ຊົມເອີຍ ຄ່ຳ ຄ່ອຍຄ່ຳລົງແລງເນາະ ປັດຈຸບັນນີ້ກໍຊິຢູ່ລາວໆ 4 ໂມງກວ່າໆ ຝົນກໍຕົກຢ່ຳລົງແຮງຂະໜາດລະ ຝົນເຊົາແລ້ວລະ ຄິດວ່າຊິມາຫາປາເນາະ ກໍມາຮອດຕາຝັ່ງຂອງເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືໂຕຄວາຍເນາະ ຄວາຍພໍ່ແມ່ປະຊາຊົນເພິ່ນ ມັນກໍຄ່ຳແລ້ວ ມັນກໍຊິມາເຮືອນມາຊານ. ອັນນີ້ມັນເປັນສະຖານທີ່ຢູ່ຕະລິ່ງຂອງເດີ ໂຄ້ງນາເມືອງ ໂຄ້ງບ້ານນາເມືອງ ຂອງເມືອງທ່າແຂກເນາະ ຢູ່ ມັນຊິຢູ່ ນີ້ແຫຼະຄືວ່າຕະລິ່ງຂອງເດີ ຕະລິ່ງຂອງຫາດບ້ານນາເມືອງ ກວ້າງຂວາງດີເດ້ ຄັນວ່າໄປຝັ່ງພຸ້ນກໍຖືວ່າປະເທດເພື່ອນບ້ານເຮົາເນາະ ປະເທດໄທ ເດ ຜູ້ທີ່ຂ້ອຍເຫັນແລ້ວກໍໃກ້ໆກັນນີ້ລະ ຈັກໜ້ອຍມັນກໍຍ່າງຂ້າມໄປຫາດຽວໄດ້ ບໍ່ຈຳເປັນຈະຂີ່ເຮືອ ເພາະວ່າຫາດນີ້ມັນກວ້າງອອກ ກວ້າງອອກ ກວ້າງອອກໃນຫາດຊາຍ ທ່ານຜູ້ຊົມເອີຍ. ຄັນແມ່ນຄືຢູ່ພັດທະຍາເນາະ ເພິ່ນກໍເຮັດແຫຼ່ງທ່ອງທ່ຽວແລ້ວ. ເອົາເດີ ນີ້ໄດ້ປາຫຍັງທ່ານຜູ້ຊົມເອີຍ ເດີ. ໄດ້ແລ້ວເດີທ່ານຜູ້ຊົມເດີ. ນີ້ ໄດ້ແລ້ວ ໄດ້ແລ້ວ ຊິພໍໄດ້ເອາະຢູ່ດອກ. ໄດ້ປາຂາວແລ້ວທ່ານຜູ້ຊົມເອີຍ. ໄປ ນີ້ແຫຼະ ຫາກິນແບບທຳມະຊາດນີ້ລະ ລູກພໍ່ໄຮ່ ໃຈຊາວນາເນາະ ຫາກິນປູກິນປາ ຕາມຫ້ວຍຮ່ອງຄອງບຶງທຳມະຊາດນີ້ລະເດີ ປານີ້ທ່ານຜູ້ຊົມເດີ. ພໍ ພໍໄດ້ບ່າຍເຂົ້າຢູ່ ເດີ ເດີ. ໂອ້ ໄດ້ຫຼາຍໂຕໄດ໋ບາດນີ້ນະ. ທ່ານຜູ້ຊົມເອີຍ ມາຮອດເຮືອນຮອດຊານລະ. ໄປຫາປາ ຝົນຕົກ ຝົນຕົກແລ້ວ ພໍດີເຂົາບອກໃຫ້ວ່າປາຂຶ້ນຫາດວ່າ ປາຂຶ້ນຫາດ ກໍພໍດີຈັບແຫໄດ້ ກໍລ້ຽວໄປ ໄປຜູ້ດຽວ. ໂອ້ ຄັນແມ່ນໄປຫຼາຍຄົນ ຈັກຄົນສອງຄົນ ມີໝູ່ລະ ມີຄອບຄົວໄປນຳລະ ຊິບໍ່ມາ ລະເຕັມທ້ອງນີ້ພຸ້ນແຫຼະ ນີ້ເດີ ປານະ. ເຕັມທ້ອງນີ້ພຸ້ນແຫຼະ ຈັ່ງຊິມາ. ອັນນີ້ພັດຄຶດຢ້ານແດ່ຜູ້ດຽວ. ນີ້ປານະ ປາໃໝ່ໆ ສົດໆ. ອັນນີ້ລະຜັກເບັນເດີ. ອັນນີ້ລະຜັກເບັນ ຜັກເບັນ ແລ້ວລະຊິປີ້ງປານີ້. ປີ້ງປານີ້ ກິນກັບຜັກເບັນນີ້. ນະ ທ່ານຜູ້ຊົມ ມາຢູ່ຜູ້ດຽວ. ລູກເຕົ້າກໍໄປນັ້ນລະ ຫາເງິນຫາທອງກໍມີເນາະ. ໄປສູ່ລູກຫາເມຍກໍມີ. ກໍເລີຍຢູ່ຜູ້ດຽວ. ໂອ້ ບາງເທື່ອບາດທີ່ລະ 5 ບາດລະ 10 ກໍມີ. ໃຊ້ຊີວິດຢູ່ແບບນີ້ລະ ພໍ່ບ້ານພາເລາະ. ຢູ່ຜູ້ດຽວ ຄອບຄົວກະ ປີ້ງປາບໍ່ທັນແລ້ວ ກໍມີຄົນໂທ. ທ່ານຜູ້ຊົມເອີຍ ຈັກໂທເຮັດຫຍັງ? ກຳລັງຫຍຸ້ງກຳລັງຍາກ ກຳລັງປີ້ງປູປີ້ງປາກໍໂທແລ້ວ. ປີ້ງປາຫ້າໂຕເນາະ ທ່ານຜູ້ຊົມເນາະ. ອີ່ມລະ ກິນຜູ້ດຽວ. ເພື່ອກະເມຍມາທັນນຳ 9 ໂມງກະ ທ່ານຜູ້ຊົມເດີ. ໂອ້ຍ ມັນມືດເນາະ. ຂໍອະນຸຍາດບາດໄພນຳເດີ ບໍ່ເຫັນຄັກເດີ ມັນມືດເດີ. ມາກິນເຂົ້າ ທ່ານຜູ້ຊົມເອີຍ. ກິນກັບອັນນັ້ນ ພັນລະຍາ ເນຍ ເຂົ້າແກ້ວ ປາປີ້ງ ຜັກເບັນ ໜໍ່ໄມ້ຕົ້ມໜໍ່ໜຶ່ງ. ມາກິນນຳດຽວເດີ. ມາກິນເຂົ້າ ປານ້ຳຂອງ ປາໃໝ່ໆ ສົດໆ. ເອົາຜັກເບັນມາຫໍ່ແບບນີ້. ແລ້ວຈ້ຳແຈ່ວບາດນັ້ນ. ແຊບຫຼາຍ. ເດີ ກິນເຂົ້າແລງນຳດຽວເດີ ກິນສອງເທົ່າແລ້ວນີ້ໄດ໋. ປາຂາວຫ້າຫົກໂຕ ຫຼາຍແລ້ວ ບໍ່ໄດ້ປີ້ງຫຼາຍ. ດຽວໄປນ້ຳໂດດນະ ບໍ່ແມ່ນນະ. ຈະຫຼິ້ນຂອງອີກຢ່າງ ແພງຫຼາຍນະ. ນ້ຳມັນຫຼັງເຮືອນນັ້ນ ຫຼັງໃຫຍ່ບ່ອນນັ້ນ ຂ້າງເຮືອນສົມພິດນັ້ນເດີ. ເນາະ ຄັນມັນວ່າຄ່ຳ ຈຳມື້ຢາກມານະ ຕາເວັນຕົກມັນກໍແຮ່ງຂຶ້ນມາຫຼາຍລະ. ໄດ້ມາປາໃຫຍ່ພຸ້ນ. ນ້ຳມັນກຳລັງຂຶ້ນ. ບໍ່ຢ້ານເນາະ ນ້ຳຂອງກໍໄປຕຶກ. ຢ້ານພຽງ ເຂົາຂີ້ເຫື່ອໄຫຼມອງ ນ້ຳຕື້ນໆເນາະ ນ້ຳແກ້ວ. ຢຽບແກ້ວຢຽບຫຍັງຫັ້ນແຫຼະ. ເອົາມາກິນເຂົ້າເດີທ່ານຜູ້ຊົມເດີ.